ປະກາດຈະເປັນເມືອງພົ້ນທຸກ ແຕ່ອີ່ຫຍັງຄືຕ້ອງມາຂໍໃຫ້ປະຊາຊົນພາກັນສ້ອມແປງຖະໜົນເອງ ທັງທີ່ຈະມີໜ່ວຍງານທີ່ຈະມາສ້ອມແປງຢູ່ແລ້ວ. ສະບາຍດີ ສະຫວັດດີຄ່ະ ພີ່ໆ FC ທຸກໆທ່ານ. ມື້ນີ້ມາພົບມາພໍ້ກັບອອນເຊັ່ນເກົ່າເຊັ່ນເຄີຍແລ້ວຄ່ະ ທຸກຄົນຄະ. ອອນລະງົງອີ່ຫຼີນະທຸກຄົນເນາະ ວ່າປະເທດໄທນັ້ນເຄີຍມີແບບນີ້ບໍ່? ເພາະວ່າສ່ວນມາກອະ ຄັນຄວາມຄິດອອນເທົ່າທີ່ເຫັນນະ ໜ້ອຍນັກໄດ໋ທີ່ຈະເຫັນແບບພໍ່ແມ່ປະຊາຊົນສ້ອມແປງທາງເອງ. ສ່ວນມາກຈະເປັນທາງໜ່ວຍງານທີ່ກ່ຽວຂ້ອງມາກກວ່າທີ່ຈະໄປຈັດແຈງ ຫຼື ເວົ້າງ່າຍຄື ທຳຄວາມສະອາດຖະໜົນ ເນາະ ທຳຄວາມສະອາດຖະໜົນ ຕັດຕົ້ນໝອກຕົ້ນໄມ້ ລອກຖອກລອກທໍ່ ອີ່ຫຍັງຫຼາຍໆຢ່າງເນາະ. ກໍຈະມີໜ່ວຍງານຫຼາຍໆໜ່ວຍງານຂອງໄທເນາະ ເພິ່ນຈະ ຮັບຜິດຊອບຢູ່ໃນສ່ວນນີ້ຢູ່ແລ້ວນະ. ແຕ່ພໍຢູ່ບ້ານອອນເນາະ ເວົ້າງ່າຍກໍຄືມີເຫດການແບບນີ້ເກີດຂຶ້ນ ບໍ່ແມ່ນມີເຫດການດອກທຸກຄົນ ກໍຄືມີເລື່ອງລາວນີ້ເກີດຂຶ້ນວ່າ ທາງເນາະ ທາງເຈົ້າເມືອງເຈົ້າແຂວງອີ່ຫຍັງ ເພິ່ນຂໍໃຫ້ປະຊາຊົນເນາະ ພາກັນບົວລະບັດ ພາກັນຕັດໝອກຕັດໄມ້ ເວົ້າງ່າຍຄືທຳຄວາມສະອາດຄົນທີ່ຢູ່ໃກ້ໆຖະໜົນຫັ້ນນະ ໃຫ້ທຳຄວາມສະອາດເນາະ ທຳຄວາມສະອາດຖະໜົນ ບໍ່ວ່າຈະເປັນທໍ່ ຫຼື ທໍ່ລະບາຍນ້ຳ ຫຼື ແບບເສັ້ນທາງອີ່ຫຍັງທີ່ມັນຮົກອີ່ຫຍັງ ກໍໃຫ້ພໍ່ແມ່ປະຊາຊົນຊ່ອຍກັນບົວລະບັດ ເພາະວ່າຕອນນີ້ເນາະ ເພື່ອຈະໄດ້ຫຼຸດຜ່ອນງົບປະມານຂອງທາງຜູ້ໃຫຍ່ເພິ່ນ. ອອນກໍເລີຍງົງວ່າ ເອົ້າ ໃສຄືຈັ່ງວ່າປະກາດເປັນເມືອງພົ້ນທຸກເນາະ ຄືຊິວ່າຕ້ອງມາເຖິງມືປະຊາຊົນ ເພາະວ່າຖາມວ່າປະຊາຊົນເຂົາກໍເສຍບໍ່ພາສີ ເຂົາກໍມີເສຍຄືກັນເນາະ ແຕ່ເວົ້າງ່າຍກໍຄືບໍ່ເສຍຫຼາຍຄືຝັ່ງໄທ ຝັ່ງໄທກໍຈະມີຫຼາຍຢ່າງເນາະ ແຕ່ເວົ້າງ່າຍຄືຄົນໄທເຂົາຫຼາຍຄົນຫັ້ນນະທຸກຄົນເນາະ ກໍຍອມຮັບຢູ່ ກໍຍອມຮັບຢູ່ວ່າເພິ່ນທົ່ວເຖິງເນາະ ບໍ່ວ່າຈະເປັນຖະໜົນຫົນທາງ ຫຼື ອີ່ຫຍັງກໍຍອມຮັບເນາະ ບໍ່ວ່າຈະເປັນທາງໄປນາ ຫຼື ທາງໄປປ່າຊ້າ ຫຼື ທາງໄປຂີ້ ທາງໄປຫຍັງເນາະ ກໍຄອນກຣີດຢ່າງດີເລີຍເນາະ. ແຕ່ກັບກັນທາງລາວເຮົາ ໂອ້ໂຫ ຂະໜາດທາງໃນເມືອງນະ ຍັງເປັນຫຼຸມເປັນບໍ່ຢູ່ນະ. ອັນນີ້ກໍຕ້ອງຍອມຮັບເນາະ ອັນນີ້ກໍຄືເຮົາເຫັນຫັ້ນແຫຼະ ເວົ້າຫຼາຍກໍບໍ່ໄດ້ອີກ ດຽວພວກທີ່ບໍ່ພໍໃຈເນາະ ຊິວ່າ ໂອ້ຍ ມາປະຈານບ້ານຕົວເອງ ບໍ່ມືນຕາເບິ່ງແດ່ບໍວ່າບ້ານເມືອງເຮົາໄປໄກໄດ໋ແລ້ວ. ແມ່ນຢູ່ວ່າໄປໄກບາງສ່ວນບາງບ່ອນ ແຕ່ບາງສ່ວນບາງບ່ອນກໍເປັນຫຼຸມເໝືອນດາວອັງຄານອີ່ຫຼີໃດ໋ ອັນນີ້ກໍຕ້ອງຍອມຮັບນະ ຍອມຮັບຄວາມຈິງໃຫ້ໄດ້ ເພາະວ່າບໍ່ແມ່ນຄອນກຣີດເນາະ ຖະໜົນຫົນທາງບໍ່ແມ່ນຄອນກຣີດທາງບ້ານເຮົາ ມັນກໍເລີຍເປັນຈັ່ງຊັ້ນແລ້ວ. ແລ້ວປັດຈຸບັນນີ້ເພິ່ນກະຂໍໃຫ້ປະຊາຊົນຊ່ອຍກັນບົວລະບັດພາສີຖະໜົນຫົນທາງ ປະຊາຊົນທີ່ຢູ່ໃກ້ໆແຄມທາງຫັ້ນນະເນາະ ໃຫ້ພາກັນບົວລະບັດຊຸກຍູ້ ເພື່ອຈະໄດ້ຫຼຸດຜ່ອນ. ອອນກໍເລີຍ ອອນວ່າແບບນີ້ກໍມີຕິ. ແຕ່ຄືເວົ້າຫັ້ນແຫຼະ ອອນກໍເວົ້າງ່າຍຄືອອນກໍເປັນຄົນບ້ານນອກບ້ານນາຫັ້ນນະ ບໍ່ໄດ້ຢູ່ໃນເມືອງ ບໍ່ໄດ້ຢູ່ໃນໃກ້ຖະໜົນ ຢູ່ຕາມປ່າຕາມຫຍັງໝູ່ບ້ານກັນເນາະ. ເວົ້າງ່າຍຄືທາງໝູ່ບ້ານກໍຍັງເປັນໂຄນເປັນຫຍັງຢູ່ ເຮືອນຊານບ້ານຊ່ອງກໍຍັງເປັນໄມ້ເປັນຫຍັງຢູ່ເນາະ. ນ້ຳປະປົງປະປາບໍ່ມີດອກ ໃຊ້ແຕ່ນ້ຳບາດານ ບ້ານອອນນະ ນ້ຳໃນກໍຊື້ກິນ ບໍ່ສາມາດທີ່ຈະກິນນ້ຳສ້າງຄືປັດຈຸບັນນີ້ໄດ້ແລ້ວເນາະ ເພາະວ່າມັນມົນລະພິດອີ່ຫຍັງມັນຫຼາຍຫັ້ນນະ ບາງຄົນກໍຈົນຕົ້ມກິນພຸ້ນລະ ໃຊ້ແຕ່ນ້ຳບາດານ ຢູ່ນາກໍໃຊ້ນ້ຳບາດານ ຢູ່ບ້ານກໍໃຊ້ນ້ຳບາດານເນາະ ຍັງບໍ່ມີນ້ຳປະປາທາງບ້ານອອນ ແລະ ຖະໜົນຫົນທາງກໍຍັງຂີ້ຝຸ່ນໄງ່ກຸ້ມໆຢູ່ຄືເກົ່າ. ແຕ່ຖ້າເປັນທາງໃຫຍ່ກະເປັນ ເຂົາເອີ້ນວ່າອີ່ຫຍັງ ເປັນຢາງມະຕອຍແຫຼະເນາະ ເວົ້າງ່າຍຄືເປັນທາງດຳແຫຼະ ຄັນເປັນທາງໃຫຍ່ກະໄດ້. ແຕ່ພໍອອນເຫັນແຫຼະ ອອນເຫັນຂ່າວນີ້ແຫຼະ ອອນກະເລີຍເຄີຍຄິດວ່າ ໃສວ່າປະກາດ ແລ້ວກະອອນກະຢາກຮູ້ວ່າຫຼາຍໆປະເທດນະ ຫຼາຍໆແບບ ຫຼາຍໆບ້ານເມືອງ ຫຼາຍໆປະເທດນະ ຄືກັນກັບຢູ່ບ້ານອອນບໍ່? ອອນຢາກຮູ້ແຄ່ນັ້ນແຫຼະທຸກຄົນເນາະ. ເນຍ ເພິ່ນກໍໄດ້ລົງຂ່າວນະ ພີ່ໆ FC ເພິ່ນກໍໄດ້ລົງຂ່າວວ່າ ອັນນັ້ນ ເພື່ອຫຼຸດຜ່ອນງົບປະມານຂອງຜູ້ໃຫຍ່ ຂໍໃຫ້ປະຊາຊົນຢູ່ຕາມເສັ້ນທາງ ທາງຫຼວງແຫ່ງຊາດ ຮ່ວມກັນບົວລະບັດ ຮັກສາໃນບາງເຂດຂອງຫຼວງພະບາງເນາະ. ເພາະວ່າເລື່ອງສະເໜີຂໍໃຫ້ທ່ານຊ່ວຍກັນປຸກລະດົມພໍ່ແມ່ປະຊາຊົນບ້ານທີ່ຢູ່ລຽບຕາມເສັ້ນທາງຫຼວງແຫ່ງຊາດເລກທີ 13N ເລກທີ 1C ເລກທີ ເລກ 4B ແລ້ວກະເລກ 7 ແລ້ວກະເລກທີ 22 ໃນຂອບເຂດແຂວງຫຼວງພະບາງ. ພະແນກໂຍທິການ ແລະ ຂົນສົ່ງແຂວງຫຼວງພະບາງ ຂໍຖືເປັນກຽດຮຽນສະເໜີມາຍັງທ່ານເຈົ້າເມືອງນະຄອນຫຼວງ ພາຍໃນແຂວງຫຼວງພະບາງ ທີ່ມີເສັ້ນທາງຫຼວງແຫ່ງຊາດແລ່ນຜ່ານ ເສັ້ນທາງຫຼວງແຫ່ງຊາດເລກທີ 13N ເລກທີ 4 ເລກ 1C ເລກ 4 ເລກ 4B ແລ້ວກະເລກ 7 ແລ້ວກະເລກທີ 22 ໃນໄລຍະຜ່ານມາ ງົບປະມານວຽກບົວລະບັດຮັກສາເສັ້ນທາງຫຼວງແຫ່ງຊາດດ້ວຍແຮງງານປະຊາຊົນ ກະຊວງ ຍທຂ ໄດ້ຈັດສັນເຂົ້າໃນວຽກສ້ອມແປງແບບມອບເໝົາ 3 ປີ ຕັ້ງແຕ່ 2022 ຮອດ 2024 ເນາະ ແຕ່ມາຮອດປັດຈຸບັນນີ້ ກະຊວງ ຍທຂ ໄດ້ມອບໂອນວຽກສ້ອມແປງເສັ້ນທາງຫຼວງແຫ່ງຊາດໃຫ້ແຂວງເປັນຜູ້ຈັດຕັ້ງປະຕິບັດຕາມແຈ້ງການເລກທີ 8 ເນາະ ລົງວັນທີ 19 ກຸມພາ 2024 ບໍ່ມີງົບປະມານຮັບໃຊ້ເຂົ້າວຽກບົວລະບັດຮັກສາເສັ້ນທາງແລ້ວເນາະ. ສະນັ້ນຈຶ່ງສະເໜີໃຫ້ເຈົ້າເມືອງນະຄອນຊ່ວຍປຸກລະດົມ ແລະ ຊຸກຍູ້ພໍ່ແມ່ປະຊາຊົນພາຍໃນບ້ານທີ່ດຳລົງຊີວິດຢູ່ລຽບຕາມເສັ້ນທາງຫຼວງແຫ່ງຊາດ ປະກອບສ່ວນໃນບົວລະບັດຮັກສາເສັ້ນທາງ ເປັນຕົ້ນແມ່ນຖາງຫຍ້າແຄມທາງ, ອະນາໄມຮ່ອງລະບາຍນ້ຳຂ້າງທາງ, ອະນາໄມທໍ່ລະບາຍນ້ຳ, ລອດທາງ, ເອົາຕົ້ນໄມ້ຫັກທັບທາງອອກຈາກທາງ ແລະ ອື່ນໆ ທີ່ສາມາດເຮັດໄດ້ດ້ວຍແຮງງານຂອງປະຊາຊົນ ເພື່ອຊ່ວຍຫຼຸດຜ່ອນຜັນງົບປະມານຂອງລັດ ພາຍຫຼັງລັດບໍ່ມີງົບປະມານຕອບສະໜອງໃຫ້ວຽກບົວລະບັດຮັກສາເສັ້ນທາງແລ້ວ, ພະແນກ ຍທ ພວກເຮົາຈຶ່ງແຈ້ງໃຫ້ຊາບ. ດັ່ງນັ້ນຈຶ່ງຖືເປັນກຽດສະເໜີມາຍັງທ່ານ ເພື່ອໃຫ້ພິຈາລະນາຕາມທີ່ເຫັນສົມຄວນດ້ວຍ. ກະເວົ້າງ່າຍຄືເບິດງົບແລ້ວເນາະ, ເບິດງົບແລ້ວກະຢາກໃຫ້ພໍ່ແມ່ປະຊາຊົນຊ່ອຍກັນບົວລະບັດຮັກສາ, ຊ່ອຍກັນຮັກສາ ທຳຄວາມສະອາດນັ້ນເອງເນາະ, ຊ່ອຍກັນທຳຄວາມສະອາດ ບໍ່ວ່າຈະເປັນຕົ້ນໄມ້ ຫຼື ທໍ່ອີ່ຫຍັງເນາະ ກະພາກັນເຮັດເນາະ, ພາກັນເຮັດ ຈະບໍ່ມີໜ່ວຍງານທີ່ເຂົາຈະມາເຮັດອີກແລ້ວນັ້ນເອງເນາະ. ຈັ່ງຊີ້ກໍມີເນາະທຸກຄົນ. ເພິ່ງເຄີຍເຫັນໄດ໋ ຄືເວົ້າຫັ້ນແຫຼະເນາະ, ຢູ່ບ້ານອອນກໍມີຄືກັນ ແຕ່ກໍມີລະດົມທຶນກັນ ບ້ານອອນນະ ລະດົມທຶນກັນສ້າງຖະໜົນຄອນກຣີດເຂົ້າວັດເນາະ. ສ່ວນທາງບ້ານອອນ ບາງຄົນກໍເໝືອນທີ່ວ່າ ເໝືອນອອນເຫັນອີກຄົນໜຶ່ງທີ່ເປັນຢູທູບເບີອີ່ຫຍັງ ບ່າວໜ້ອຍອີ່ຫຍັງ ອິນດີ້ນີ້ແຫຼະ ເໝືອນທີ່ວ່າເພິ່ນໄດ້ສ້າງຖະໜົນເອງເນາະ, ສ້າງຖະໜົນຄອນກຣີດເຂົ້າໝູ່ບ້ານເລີຍ. ຝົນຕົກກໍບໍ່ເປື້ອນ. ນີ້ອອນກໍເຫັນຄືກັນ ເພິ່ນສ້າງດ້ວຍເງິນເພິ່ນເອງເນາະ ແລ້ວກໍເງິນພີ່ໆຫຼາຍໆຄົນເນາະ ແລ້ວບໍ່ວ່າຈະຢູ່ທາງໄທ ຢູ່ທາງຕ່າງປະເທດເນາະ ເພິ່ນແບບຊ່ອຍເຫຼືອຫັ້ນນະ ເພາະວ່າເຫັນທາງແລ້ວບໍ່ໄຫວແຮງ ເພິ່ນວ່າທາງເຂົ້າໝູ່ບ້ານແລ້ວບໍ່ໄຫວແຮງ ແບບນີ້ແຫຼະທຸກຄົນເອີຍ. ບ້ານອອນກໍຊິເປັນແບບນີ້ແຫຼະເນາະ ຄັນເວົ້າງ່າຍຄືໝູ່ບ້ານຕ້ອງຊ່ອຍກັນຮັກສາຄວາມສະອາດ ວ່າຕົ້ນໝອກຕົ້ນໄມ້ກໍຈະບໍ່ມີເນາະ ບໍ່ເຄີຍເຫັນ ບໍ່ໄດ້ຮັບວ່າຈາກໜ່ວຍງານຫັ້ນໜ່ວຍງານນີ້ມາເນາະ ມີແຕ່ວ່າຊ່ອຍໆກັນເນາະ ໃຫ້ມັນແລ້ວ ໃຫ້ມັນສະອາດສະອ້ານຫັ້ນນະ ເວົ້າງ່າຍຄືໃຫ້ສະອາດສະອ້ານ ຊ່ອຍກັນແບບນີ້ແຫຼະ. ໂອເຄເນາະ ພີ່ໆ FC ພີ່ໆ FC ໄດ້ຟັງຂ່າວແລ້ວມີຄວາມຄິດເຫັນຈັ່ງໃດກັນແດ່ເນາະ ກໍຢ່າລືມຄອມເມັນມາເວົ້າກັບອອນ ມາແລກປ່ຽນຄວາມຄິດເຫັນກັນເນາະ ພີ່ໆ FC ເຄີຍເຫັນບໍ່ ຫຼືວ່າທາງພີ່ FC ເຄີຍມີບໍ່ເຫດການແບບນີ້ເນາະ ກໍຢ່າລືມຄອມເມັນບອກອອນແດ່ເດີຈ້າ. ອອນກໍຕ້ອງຂໍຂອບຄຸນຫຼາຍໆເດີຈ້າ ທີ່ຮັບຊົມຮັບຟັງ ແລະ ເປັນກຳລັງໃຈໃຫ້. ພົບກັນໃໝ່ EP ໜ້າຄ່ະ. ສະຫວັດດີຄ່ະ.